ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃຫ້ຫົກໜ່ວຍພັກຮາກຖານ. ວັນທີ 22 ພຶດສະພາ 2025 ໄດ້ມີພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ໃຫ້ແກ່ຫົກໜ່ວຍພັກຮາກຖານຄື ໜຶ່ງ ໜ່ວຍພັກຮາກຖານພະແນກຍຸຕິທຳແຂວງຈຳປາສັກ, ສອງ ໜ່ວຍພັກຮາກຖານອົງການໄອຍະການປະຊາຊົນແຂວງ, ສາມ ໜ່ວຍພັກຮາກຖານສານປະຊາຊົນແຂວງ, ສີ່ ໜ່ວຍພັກຮາກຖານອົງການໄອຍະການປະຊາຊົນພາກໃຕ້, ຫ້າ ໜ່ວຍພັກຮາກຖານສະຖາບັນຍຸຕິທຳແຫ່ງຊາດສາຂາແຂວງຈຳປາສັກ, ຫົກ ໜ່ວຍພັກຮາກຖານສານປະຊາຊົນພາກໃຕ້. ພິທີຈັດຂຶ້ນຢູ່ຫ້ອງປະຊຸມພະແນກຍຸຕິທຳແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສາຍທອງ ໄຊຍະວົງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີເລຂາໜ່ວຍພັກຮາກຖານທັງຫົກໜ່ວຍພັກ, ສະມາຊິກພັກ ແລະ ຄະນະກຳມະການກວດກາປະເມີນຜົນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຂັ້ນແຂວງເຂົ້າຮ່ວມ. ໃນພິທີໄດ້ຜ່ານບົດສະຫຼຸບການກວດກາປະເມີນຜົນສະພາບນຳພາກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ເຊິ່ງຍົກໃຫ້ເຫັນຜົນງານການນຳພາຂອງຄະນະໜ່ວຍພັກໃນຫຼາຍດ້ານ, ນັບແຕ່ດ້ານການເມືອງແນວຄິດ, ການຈັດຕັ້ງ, ແບບແຜນວິທີນຳພາ ແລະ ການນຳພາປະຕິບັດໜ້າທີ່ການເມືອງ, ກໍຄືດ້ານວິຊາສະເພາະ. ໃນໜຶ່ງປີຜ່ານມາ, ຄະນະໜ່ວຍພັກຮາກຖານໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໂດຍການຈັດຕັ້ງເຜີຍແຜ່ເຊື່ອມຊຶມບັນດາເນື້ອໃນເອກະສານ, ມະຕິ, ຄຳສັ່ງ, ແຈ້ງການທີ່ຕິດພັນກັບການຈັດຕັ້ງປະຕິບັດໜ້າທີ່ວຽກງານ, ການປະເມີນ, ໄດ້ເຄື່ອນໄຫວຕາມພາລະບົດບາດຂອງຕົນ. ຍ້ອນຜົນງານການນຳພາໄດ້ຕາມມາດຖານເງື່ອນໄຂ, ຄະນະປະຈຳພັກແຂວງໄດ້ອອກມະຕິຕົກລົງສະບັບເລກທີ 211/ຄຈພຂຈສ ວ່າດ້ວຍການຮັບຮອງເອົາຫົກໜ່ວຍພັກຮາກຖານເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃຫ້ກຽດມອບມະຕິຕົກລົງໂດຍ ສະຫາຍ ສາຍທອງ ໄຊຍະວົງ ຮອງເລຂາພັກແຂວງ, ຮັບໂດຍເລຂາໜ່ວຍພັກຫົກໜ່ວຍ. ໃນຕອນທ້າຍ, ສະຫາຍ ສາຍທອງ ໄຊຍະວົງ ກໍມີຄຳເຫັນໂອ້ລົມຊີ້ທິດເຍືອງທາງໃຫ້ແກ່ຄະນະພັກ, ໜ່ວຍພັກ ເພື່ອເປັນບ່ອນອີງໃນການນຳພາຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີຜົນສຳເລັດສູງ.